ກອງປະຊຸມສະໄໝສາມັນເທື່ອທີ 7 ຂອງສະພາປະຊາຊົນແຂວງບໍ່ແກ້ວຊຸດທີ 2 ໄດ້ເປີດຂຶ້ນຢ່າງເປັນທາງການ ໃນຕອນເຊົ້າຂອງວັນທີ 30 ກໍລະກົດນີ້ ຢູ່ທີ່ສະພາປະຊາຊົນແຂວງ ໂດຍການເປັນປະທານຂອງທ່ານ ຈອມສີ ລັດຕະນະປັນ ຮອງເລຂາພັກແຂວງ, ປະທານຄະນະສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 5, ປະທານສະພາປະຊາຊົນແຂວງ. ໃຫ້ກຽດເຂົ້າຮ່ວມ ມີທ່ານປະລິນຍາເອກ ທອງຈັນ ມະນີໄຊ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງບໍ່ແກ້ວ, ທ່ານນາງ ທຸມມາລີ ວົງພະຈັນ ກຳມະການຄະນະປະຈຳສະພາແຫ່ງຊາດ, ປະທານກຳມາທິການຍຸຕິທຳ, ສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 5 ແຂວງບໍ່ແກ້ວ, ມີບັນດາທ່ານການນຳ, ອະດີດການນຳພັກລັດຂອງແຂວງ, ສະມາຊິກອົງການປົກຄອງແຂວງ, ສະມາຊິກສະພາແຫ່ງຊາດຊຸດທີ 9 ປະຈຳເຂດເລືອກຕັ້ງທີ 5, ສະມາຊິກສະພາປະຊາຊົນແຂວງຊຸດທີ 2, ອົງການແນວລາວສ້າງຊາດ, ສະຫະພັນນັກຮົບເກົ່າ, ອົງການຈັດຕັ້ງມະຫາຊົນຂັ້ນແຂວງ, ທ່ານເຈົ້າເມືອງ, ພະແນກການ, ຜູ້ຕາງໜ້າຈາກລັດວິສາຫະກິດ, ໂຮງຮຽນ, ໂຮງໝໍ. ທ່ານ ຈອມສີ ລັດຕະນະປັນ ຮອງເລຂາພັກແຂວງ, ປະທານຄະນະສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 5, ປະທານສະພາປະຊາຊົນແຂວງ ໄດ້ມີຄຳເຫັນວ່າ ໂດຍປະຕິບັດຕາມພາລະບົດບາດ, ສິດ ແລະ ໜ້າທີ່ຂອງລັດຖະທຳມະນູນ ແລະ ກົດໝາຍວ່າດ້ວຍສະພາປະຊາຊົນຂັ້ນແຂວງ, ກອງປະຊຸມສະໄໝສາມັນເທື່ອທີ 7 ຂອງສະພາປະຊາຊົນແຂວງບໍ່ແກ້ວຊຸດທີ 2 ພິຈາລະນາຮັບຮອງເອົາບັນດາເນື້ອໃນສຳຄັນ ພື້ນຖານຂອງແຂວງ, ວຽກງານອົງການປົກຄອງແຂວງ. ຈາກນັ້ນ, ທ່ານ ບຸນພັດ ສີສົມບັດ ເລຂາທິການກຳມະການຄະນະປະຈຳ ເລຂາທິການສະພາປະຊາຊົນແຂວງບໍ່ແກ້ວ ໄດ້ນຳສະເໜີຂອງຄະນະປະຈຳສະພາປະຊາຊົນແຂວງວ່າດ້ວຍການແຕ່ງຕັ້ງບຸກຄະລາກອນຂອງສານປະຊາຊົນແຂວງ ຕາມການສະເໜີຂອງຄະນະປະຈຳສະພາປະຊາຊົນແຂວງ. ທ່ານເຈົ້າແຂວງໄດ້ລາຍງານກ່ຽວກັບສະພາບພົ້ນເດັ່ນໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ໄລຍະ 6 ເດືອນຕົ້ນປີ ແລະ ແຜນການໄລຍະ 6 ເດືອນທ້າຍປີ 2024 ຂອງແຂວງ. ພ້ອມນັ້ນ, ບັນດາພະແນກການທີ່ກ່ຽວຂ້ອງກໍໄດ້ລາຍງານ. ສຳລັບວຽກງານລະອຽດແຕ່ລະດ້ານນັ້ນ ແມ່ນພະແນກການກ່ຽວຂ້ອງຈະໄດ້ລາຍງານຕໍ່ກອງປະຊຸມຕື່ມ. ຈາກນັ້ນ, ຖ້າຍັງມີບັນຫາໃດທີ່ບັນດາທ່ານສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນແຂວງມີຄວາມສົນໃຈ, ຂ້າພະເຈົ້າພ້ອມດ້ວຍບັນດາທ່ານຮອງເຈົ້າແຂວງ, ຫົວໜ້າພະແນກການທີ່ກ່ຽວຂ້ອງ ຈະໄດ້ລາຍງານຊີ້ແຈງຕື່ມອີກ. ການຈັດຕັ້ງປະຕິບັດແຜນການລົງທຶນຂອງລັດໄລຍະ 6 ເດືອນຕົ້ນປີ ແລະ ແຜນການໄລຍະ 6 ເດືອນທ້າຍປີ 2024, ບົດລາຍງານການຈັດຕັ້ງປະຕິບັດແຜນງົບປະມານແຫ່ງລັດໄລຍະ 6 ເດືອນຕົ້ນປີ ແລະ ແຜນການໄລຍະ 6 ເດືອນທ້າຍປີ 2024 ຂອງແຂວງ, ການຈັດຕັ້ງປະຕິບັດບັນດາຄາດໝາຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກໃນໄລຍະຜ່ານມາ ແລະ ທິດທາງແຜນການປີ 2024, ວຽກງານຂອງສະພາປະຊາຊົນແຂວງກ່ຽວກັບການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານຂອງຄະນະປະຈຳສະພາປະຊາຊົນແຂວງ ລະຫວ່າງກອງປະຊຸມສະໄໝສາມັນເທື່ອທີ 6 ຫາເທື່ອທີ 7 ແລະ ທິດທາງແຜນການຮອດກອງປະຊຸມສະໄໝສາມັນເທື່ອທີ 8 ຂອງສະພາປະຊາຊົນແຂວງບໍ່ແກ້ວຊຸດທີ 2. ນອກຈາກນັ້ນ, ກອງປະຊຸມໄດ້ຮັບຟັງການປະກອບຄຳເຫັນຂອງຄະນະປະຈຳສະພາປະຊາຊົນແຂວງ ຕໍ່ວຽກງານຂອງອົງການປົກຄອງແຂວງ, ການຊີ້ແຈງຂອງອົງການປົກຄອງແຂວງ ແລະ ພາກສ່ວນກ່ຽວຂ້ອງຈຳນວນໜຶ່ງ, ຕໍ່ການຊັກຖາມຂອງບັນດາທ່ານສະມາຊິກສະພາປະຊາຊົນແຂວງ ແລະ ຈະໄດ້ພິຈາລະນາຮັບຮອງເອົາຫຼາຍເນື້ອໃນສຳຄັນ, ເຊິ່ງເປັນບັນຫາທີ່ສັງຄົມ ກໍຄືປະຊາຊົນບັນດາເຜົ່າໃນແຂວງໃຫ້ຄວາມສົນໃຈ, ເພື່ອເຮັດໃຫ້ການພິຈາລະນາຮັບຮອງເອົາບັນຫາສຳຄັນພື້ນຖານຂອງແຂວງ ມີຄຸນນະພາບ, ມີປະສິດທິຜົນ ແລະ ບັນລຸຕາມແຜນການທີ່ວາງໄວ້. ຂໍຮຽກຮ້ອງມາຍັງພາກສ່ວນທີ່ກ່ຽວຂ້ອງ ຈົ່ງສືບຕໍ່ໃຫ້ການຮ່ວມມື ແລະ ປະຕິບັດພັນທະໜ້າທີ່ຂອງຕົນຂອງສະພາປະຊາຊົນແຂວງ ໃນການຂຶ້ນລາຍງານສະໜອງຂໍ້ມູນຕໍ່ບັນດາເນື້ອໃນທີ່ຈະນຳເຂົ້າພິຈາລະນາ ແລະ ຮັບຮອງໃນກອງປະຊຸມຄັ້ງນີ້. ສ່ວນບັນດາທ່ານສະມາຊິກສະພາປະຊາຊົນແຂວງ ຕ້ອງໄດ້ປະຕິບັດສິດປະຊາທິປະໄຕ ແລະ ເສີດຊູຄວາມຮັບຜິດຊອບການເມືອງຂອງຕົນ ໃນການສຸມໃສ່ຄົ້ນຄວ້າຢ່າງເລິກເຊິ່ງ, ປະກອບສ່ວນໃນການປະກອບຄຳເຫັນຕໍ່ທຸກບັນຫາຢ່າງຖີ່ຖ້ວນ, ສ້າງສັນ, ພາວະວິໄສ, ມີເຫດມີຜົນຮັດກຸມ, ບົນພື້ນຖານແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ ແລະ ສະພາບຄວາມເປັນຈິງທາງດ້ານເສດຖະກິດສັງຄົມຂອງແຂວງໃນປັດຈຸບັນ, ເພື່ອເຮັດໃຫ້ເນື້ອໃນທີ່ນຳມາພິຈາລະນາຮັບຮອງເອົາແຕ່ລະບັນຫາໃນຄັ້ງນີ້ ສາມາດນຳໄປຈັດຕັ້ງປະຕິບັດຢ່າງເປັນຮູບປະທຳໄປເທື່ອລະກ້າວ.